ຕາຈັກໜ່ອຍ. ນີ້ເນາະ ຕອນນີ້ເຮົາກໍຢູ່ທີ່ສວນເຈົ້າອະນຸເນາະ. ນີ້ທາງຫຼັງສວນເຈົ້າອະນຸ ຢູ່ແຄມຂອງເນາະ. ດຽວໃຫ້ເບິ່ງຮອບໆ. ຂ້າງຫຼັງເປັນຕະຫຼາດລຸງ ຕະຫຼາດມື້ຄືນເນາະ ກາງຄືນເຈົ້າຊິເປີດ. ດຽວໄປເບິ່ງເນາະ ຍ່າງໄປເບິ່ງ ມາຫຼາຍ ເຂົາເຫັນກໍຄືຄົນກໍຫຼາຍ ແຕ່ກາງຄືນຄົນຊິຫຼາຍກວ່າ. ກໍຊິມີເຄື່ອງຫຼິ້ນຫຼາຍເນາະ. ບໍ່ໄດ້ໃສ່ໄມ້ກັນສັ່ນ ກໍເລີຍສັ່ນເນາະ ລືມໃສ່ໄມ້ກັນສັ່ນ ລືມໃສ່ໄມ້ກັນສັ່ນ ລືມຖືໄມ້ກັນສັ່ນມາ. ໄມ້ກັນສັ່ນບໍ່ໄດ້ຖື. ນີ້ເນາະ ຮອດແລ້ວພີ່ນ້ອງ ຮອດແລ້ວ. ເດ້ ຕະຫຼາດກາງຄືນ ຕະຫຼາດມືດ. ເຈົ້າບໍ່ທັນເປີດຮ້ານເນາະ ເພາະວ່າມັນຍັງເວັນຢູ່ ເຈົ້າເລີຍບໍ່ໄດ້ເປີດຮ້ານ. ມີກໍສອງສາມຮ້ານເນາະ ມີບໍ່ຫຼາຍຮ້ານ. ກາງຄືນເຈົ້າຊິເປີດຮ້ານ. ດຽວຍ່າງໄປເບິ່ງກ່ອນຈັກໜ່ອຍ. ຍ່າງທາງພຸ້ນກ່ອນ. ຍັງຫຼາຍພີ່ນ້ອງ ມີອີກໂຊນໜຶ່ງ ຍັງມີອີກຫຼາຍເນາະ. ຍ່າງໄປບໍ່ທັນຮອດ ກວ້າງແຮງພີ່ນ້ອງ ກວ້າງໄກ. ຫຼາຍພີ່ນ້ອງ ຫຼາຍ. ສາຍຕາ ເບື້ອງນີ້ກໍຊິເປັນສວນເນາະ ສວນຂອງສາທາລະນະບໍ ຫຼືແນວໃດ. ມີຄົນກໍຫຼິ້ນຫຼາຍເນາະ ຄົນແລ່ນອອກກຳລັງກາຍ ສວນສາທາລະນະ. ດຽວເປີດຮ້ານອາຫານ ອັນນີ້ຊິຍ່າງໄປທາງໜ້າເນາະ. ຍ່າງເບິ່ງທາງໜ້າ ເຫຼື້ອມແດດ ໂອ້ຍ ເພາະວ່າມັນຍັງເວັນ ເຕັມທັງຕົກດິນ ແຕ່ວ່າມາກ່ອນເນາະ. ທຳມະດາກໍມາຍາມມື້ແລງ ແຕ່ວ່າບ່າວຕູນກ້າມາກ່ອນ ຢ້ານມັນຄ່ຳ ເລີຍມາແຕ່ເວັນນະ. ຈາກຈຸດຂອງບ່າວຕູນກ້າຢູ່ ຈາກຈຸດຂອງບ່າວຕູນກ້າຢູ່ມາຫາຕະຫຼາດມືດເນາະ ປະມານ 4 ຫຼັກກວ່າໆໄດ້ຢູ່ ປະມານ 4 ຫຼັກກວ່າໆເນາະ. ມັນໄກແຮງ. ທີແລກວ່າຊິຍ່າງມາ ຍາມຄ່ຳເລີຍມາແຕ່ເວັນ. ບັງເອີນເນາະ ມີລົດ ເລີຍຂີ່ລົດມາຊະ. ໄດ້ຊິໄປນັ່ງກິນເບຍນີ້ແຫຼະ. ເກືອບຕາຍເດ້. ເຈົ້າຂາຍເຄື່ອງໃໝ່. ໂອ້ຍ ໄກແຮງ ຍັງບໍ່ສຸດ ຍ່າງແຕ່ດົນ. ມື້ແລງໄປເບິ່ງກັນເນາະ ຊິມີຄລິບຕໍ່ໄປເນາະ ມື້ແລງ. ນີ້ EP ເທົ່າໃດວະ EP 06 ເນາະ. ຄລິບນີ້ EP 06 ໄປເບິ່ງທີ່ EP 07 ເດີ ໄປເບິ່ງ EP 07 ຊິເຫັນພາບກາງຄືນ. ນີ້ ໄປເບິ່ງ EP 07 ຊິເຫັນພາບກາງຄືນ ເຫັນພາບກາງຄືນມາເບິ່ງເນາະ EP 07 ເດີ. ດຽວຈົບຄລິບໄປເທົ່ານີ້ເນາະ ເພາະວ່າມັນຍ່າງມາໄກເຕີບແທ້ ຍັງອີກໄກ. ເອົາໄວ້ຈົບຄລິບໄປສ່ຳນີ້ກ່ອນ ເມື່ອຍຍ່າງ ເມື່ອຍແຂນ ປວດແຂນແລ້ວເນາະ. ໄປເບິ່ງກັນທີ່ຄລິບໃໝ່ເນາະ ມື້ແລງເນາະ ມື້ແລງເຈີກັນ EP 07 ເດີ. ຢ່າລືມກົດໄລ ກົດແຊ ກົດຕິດຕາມ. ບາຍ.